ະບາຍດີເນາະທຸກຄົນເນາະ ມາພົບຊ່ອງໜຸ່ມນ້ອຍບ້ານນາເຊັ່ນເກົ່າເຊັ່ນເຄີຍທຸກຄົນ. ກໍຢູ່ປ່າຄືເກົ່າເນາະ ກັບທີມງານເກົ່າທີມງານເດີມເຮົາເນາະ. ມື້ນີ້ເຂົ້າປ່າຄືເກົ່າເນາະ ມາເບິ່ງງົວທີ່ເຮົາເຮັດເທື່ອແລ້ວເນາະ ເປັນຄອກງົວຄອກຄວາຍເຮົາເທື່ອແລ້ວ. ກໍຖືວ່າມັນອອກມາເນາະ ມັນອອກມາແລ້ວກໍໄປໂລະແປງໃໝ່ເນາະ. ໂອ້ ຄ່ອນຂ້າງໄດ້ອັນນັ້ນເນາະ ແຕ່ກະເຊາະແນວຄົບແນວກິນເນາະ. ເມື່ອກີ້ກໍໄດ້ຫັກໜໍ່ເນາະ ເປັນໜໍ່ໄມ້ໄລ່. ບັນຍາກາດທຸກຄົນ ຢູ່ກັບທຳມະຊາດບ້ານເຮົານີ້ນຳ ໂອ້ ຄັກສຸດ. ມື້ນີ້ກໍທີມງານເກົ່າເຮົາແຫຼະ ອັນໂຕເຮົາໄປເທື່ອແລ້ວເນາະ ດຽວນີ້ເຮົາກໍມານຳກັນ. ດຽວລຸຍໆນຳກັນເນາະ. ເມື່ອກີ້ຖືວ່າຫົວນີ້ເຮົາເມືອສ້ອມແປງແລ້ວເນາະ. ດຽວນີ້ເຮົາກັບລົງມາ ມາລຸ່ມພີ້ແລ້ວ. ເຮົາມາໂລະບ່ອນທີ່ຄວາຍອອກເນາະ. ພໍດີອອກບ່ອນໃດກໍຍັງຊອກບໍ່ເຫັນເທື່ອ. ລຸຍໆ ມານຳນາຍພານເຮົາ ທີມງານເກົ່າທີມງານເດີມ. ນີ້ ບັກຫຼ້າເນາະ ແລ້ວເຮົາໄດ້ເຮັດເດ້. ນີ້ມານຳກັນອີກ. ສຽງນ້ຳ ເຮົາໄດ້ຍິນສຽງນ້ຳເນາະ ສຸດຍອດເລີຍ. ດຽວພາທຸກຄົນມາເບິ່ງ. ນີ້ ເຫັນບໍ່? ນ້ຳສຸດຍອດເລີຍ ເຢັນສະບາຍທຸກຄົນ. ນ້ຳໃສໆດີເນາະ ທຳມະຊາດບ້ານເຮົາ. ນີ້ທີມງານເຮົາ ນີ້ໆໆ ພຸ້ນເນາະ ທີມງານເກົ່າ ທີມງານເດີມ ເຂົ້າປ່າຄືເກົ່າເນາະ ຢູ່ກັບທຳມະຊາດບ້ານເຮົາຄືເກົ່າ ວິຖີຊີວິດຂອງຄົນບ້ານເຮົາເນາະ. ໄປນຳກັນ ລຸຍໆ ໄປນຳກັນເນາະ. ອັນນີ້ເປັນຮົ້ວທີ່ເຮັດລັດເນາະ ເປັນຄອກ ບໍ່ໃຫ້ງົວຄວາຍອອກມາ. ນີ້ເປັນຮົ້ວລັດແບບນີ້ເລີຍເນາະ ກໍສາມາດລົງມາບ່ອນນ້ຳຢູ່ນີ້ໄດ້ ແຕ່ວ່າລົງມາລຸ່ມນີ້ບໍ່ໄດ້ເນາະ. ອັນນີ້ຫົວໜ້ານຳພາເນາະ ທີມງານ. ໂອ້ ສຸດຍອດເລີຍ ນ້ຳເຢັນໆເນາະ ໃສດີກວ່ານີ້ ນີ້. ຢູ່ນີ້ ນີ້ນະ ມີຂອງກິນເນາະ ໝາກພຸກ ໝາກພຸກ ນີ້ ໝາກພຸກ ເປັນບັກຫຼາຍເລີຍ ທຸກຄົນເອີຍ. ແຕ່ວ່າກິນນີ້ກໍເລີ່ມໄດ້ຢູ່ເນາະ. ດຽວເຮົາຈະເອົາເບິ່ງໂຕໃດກິນໄດ້ນີ້ ໂຕໃຫຍ່ເນາະ. ດຽວຈະເອົາໜ່ວຍງານມາລອງຜ່າເບິ່ງເນາະ ວ່າຈະເຂົ້າທ່າບໍ່. ຢູ່ພຸ້ນເປັນກົກສີດາເນາະ ໜ້າຈະຍັງບໍ່ສຸກດີເທື່ອ. ພຸ້ນກົກສີດາ ອັນນີ້ກົກໝາກພຸກ. ດຽວໜຸ່ມນ້ອຍຈະມາເບິ່ງກ່ອນ. ເຮົາເບິ່ງເອົາໜ່ວຍໂຕຄ່ອນຂ້າງທີ່ຈະຢາກຍາວໜ້ອຍໜຶ່ງ ໜ້າຈະກິນໄດ້ແລ້ວ. ເປັນບັກຫຼາຍທຸກຄົນ. ນີ້ຢູ່ເທິງເຫັນບໍ່ ເຕັມເລີຍ ສຸດຍອດເລີຍ. ເຕັມເລີຍ ໝາກມັນເນາະ ເປັນບັກຫຼາຍເລີຍ ນີ້ ເຕັມເລີຍ. ນີ້ ດຽວເອົາໜ່ວຍໜຶ່ງກ່ອນເນາະ ລອງກິນເບິ່ງ. ນະ ບັນຍາກາດທຸກຄົນ ກະຫຼັງຈາກເຮົາແປງຮົ້ວແລ້ວເນາະ ເອົາງົວເອົາຄວາຍເຂົ້າ ແລ້ວກະເຮົາຕ້ອງໄດ້ມາບະເນາະ ມາບະໃຫ້ເຈົ້າບ່ອນເຈົ້າທີ່ ເຈົ້າບ່ອນເຈົ້າທີ່ປົກປັກຮັກສາງົວຄວາຍເຮົາເນາະ ທີ່ເຮົາປ່ອຍໄວ້ພຸ້ນແລ້ວ. ຕອນເຮົາເອົາງົວອອກ ເຮົາຈຶ່ງຈະໄດ້ມາແກ້ບະເນາະ. ມື້ນີ້ຖືວ່າເຮົາເຮັດຮົ້ວໄດ້ແລ້ວແລ້ວເນາະ ເຮົາໄດ້ມາເຮັດເປັນວັນດອກໄມ້ເນາະ ເປັນຂັນຫ້າ ເຮັດເປັນຂັນຫ້າ ມີທູບມີທຽນເນາະ ແລ້ວກໍມີດອກໄມ້ເປັນວັນ ແລ້ວກໍມາເຮັດເປັນບ່ອນ ນີ້ໆ ເຮົາມາເບິ່ງ ເປັນບ່ອນທີ່ເຮົາຈະປະໄວ້ເນາະ. ເປັນບ່ອນນີ້ເນາະ ເຮົາຈະໄດ້ມາບອກມາກ່າວເນາະ ໃຫ້ເຈົ້າບ່ອນເຈົ້າທີ່ປົກປັກຮັກສາງົວຄວາຍທີ່ເຮົາປ່ອຍໄວ້ຫັ້ນນະ. ກຳລັງ ເຮັດບ້ານດອກໄມ້ ແລ້ວກະເຮັດເປັນຮ້ານເນາະ ທີ່ເຮົາຈະຍ່ອງ ເປັນຍ່ອງຂັນຫ້າເນາະ ເປັນວິຖີຂອງຄົນບ້ານເຮົາເນາະ ບໍ່ວ່າຈະເປັນບ່ອນໃດກະເຮັດແບບນີ້ແຫຼະ. ດຽວນີ້ເລີ່ມເນາະ ເປັນວິຖີຂອງຄົນເຂດບ້ານດົມນ້ອຍເອງນີ້ແຫຼະເນາະ ແຕ່ລະບ່ອນເນາະ ມັນກະມີບ່ອນປ່ອຍຫຼາຍບ່ອນຢູ່ ຫຼາຍບ່ອນຫຼາຍເຈົ້າ ແລ້ວກະເຮັດຄືກັນເນາະ ເຮົາຕ້ອງໄດ້ບະຄືກັນແຕ່ລະບ່ອນ ແຕ່ວ່າອັນນີ້ເປັນເຂດທາງ ມີສີ່ເຈົ້າເນາະ ສີ່ຄົນເນາະ ສີ່ເຈົ້າມາປ່ອຍຢູ່ນີ້ ກະມີງົວມີຄວາຍດ້ວຍເນາະ. ຫຼັງຈາກເຮົາເຮັດຮົ້ວແລ້ວໆແລ້ວເນາະ ເຮົາເຮັດຮົ້ວແລ້ວໆ ເຮົາກະມາບະເນາະ ມາບະບ່ອນນີ້ ດຽວຫຼັງຈາກເຮົາເອົາງົວເອົາຄວາຍເຮົາອອກແລ້ວ ເຮົາກະຈະໄດ້ມາແກ່ບະຢູ່ນີ້ແຫຼະເນາະ ບ່ອນເກົ່ານີ້ ບ່ອນທີ່ເຮົາບະ ເປັນວິທີ ແຕ່ລະເຂດອາດຈະແຕກຕ່າງກັນໄປເນາະ ແຕ່ວ່າເຂດບ້ານດົມນ້ອຍກະຈະເຮັດເປັນພິທີແບບນີ້ແຫຼະເນາະ ເຮົາຈະມີຂັນຫ້າເນາະ ເຮົາຈະມີທາງເທິງແດ່ທາງລຸ່ມແດ່ເນາະ ບະເຈົ້າບ່ອນເຈົ້າທີ່ ໃຫ້ປົກປັກຮັກສາເນາະ ງົວຄວາຍທີ່ເຮົາປ່ອຍໄວ້ເນາະ ຖ້າມີຈັກໂຕ ເຮົາກະມາບະໄວ້ເທື່ອໜ້າພຸ້ນແລ້ວ ເຮົາຈະໄດ້ມາແກ່ບະພຸ້ນແຫຼະເນາະ. ນີ້ເປັນພິທີຢູ່ຕິດກັບແມ່ນ້ຳເລີຍເນາະ ນ້ຳຫ້ວຍເນາະ. ອັນນີ້ເນາະ ແນ່ນອນ ໄປຂຸດໄປເຄື່ອນເນາະ ກະຈະມີການບະ ແລ້ວຈະມີບະເທິງ ແລະ ບະລຸ່ມເນາະທຸກຄົນ. ອັນນີ້ເນາະ ພິທີເນາະ ເຮົາຈະໄດ້ບອກໃຫ້ເຈົ້າບ່ອນເຈົ້າທີ່ເນາະ ໃຫ້ປົກປັກຮັກສາງົວຄວາຍທີ່ເຮົາມາປ່ອຍໄວ້ນີ້ເນາະ. ພຸ້ນແຫຼະ ຫຼັງຈາກເຮົາຈະເອົາອອກມາ ເຮົາຈະໄດ້ແກ່ເນາະ ປະມານເຮົາເກັບກ່ຽວເຂົ້າແລ້ວໆເນາະ ເອົາງົວເອົາຄວາຍອອກມາ ເຮົາກະໄດ້ມາແກ່ເນາະ ຕາມທີ່ເຮົາບະ ນີ້ເປັນພິທີ ກະຖືວ່າພິທີການບະຂອງເຮົາເນາະ ເຮົາມາແປງຄອກງົວຄອກຄວາຍແລ້ວໆນະ ເຮົາກະໄດ້ມາບະ ກະຖືວ່າແລ້ວແລ້ວເນາະ. ນີ້ເນາະ ແຕ່ລະເຂດທີ່ເຮົາເວົ້າໄປນະ ອາດຈະແຕກຕ່າງກັນໄປເນາະ ແຕ່ລະບ່ອນແຕ່ລະທີ່. ອັນນີ້ກະຖືວ່າສຳເລັດ ມີແຕ່ຖ້າພຸ້ນແຫຼະ ເຮົາເອົາງົວຄວາຍອອກມາພຸ້ນແຫຼະເນາະ ຈຶ່ງໄດ້ມາແກ່ເນາະ. ນີ້ກະຖືວ່າໄດ້ກັບແລ້ວທຸກຄົນເອີຍ ສຳເລັດເນາະ ພາລະກິດມື້ນີ້. ມື້ນີ້ກະໄດ້ກັບບ້ານແລ້ວເນາະ ກະດຽວນີ້ກະຖືວ່າແລງມາແລ້ວ. ໂອເຄເນາະ ເອົາ ຝາກທຸກຄົນເດີ ໄປກົດໄລ ກົດແຊ ກົດ Subscribe ແລ້ວກົດຕິດຕາມເນາະ ເພື່ອທຸກຄົນຈະບໍ່ພາດຄລິບໃໝ່ໆ.